ໝົດ ແກ້ວແມ່ນນັກຕໍ່ສູ້ກູ້ຊາດທີ່ມີຄວາມອົງອາດກ້າຫານ, ຈົງຮັກພັກດີຕໍ່ຊາດ, ຍອມເສຍສະຫຼະເລືອດເນື້ອເພື່ອຊາດເພື່ອປະຊາຊົນ. ທ່ານ ວົງແກ້ວ ເກີດເມື່ອວັນທີ 17 ມິຖຸນາ ປີ 1853 ທີ່ບ້ານຈະກຳ ເມືອງກະລຶມ ແຂວງເຊກອງ ໃນຕະກູນຂອງຊົນເຜົ່າກຽນ ຫຼື ເຜົ່າແອບ. ເປັນສາມັນຊົນຜູ້ໜຶ່ງທີ່ກຳເນີດໃນຄອບຄົວທຸກຍາກ, ບໍ່ມີໂອກາດທີ່ຈະໄດ້ເຂົ້າຮຽນໃນໂຮງຮຽນຢ່າງເປັນລະບົບຕໍ່ເນື່ອງ ແລະ ກໍບໍ່ໄດ້ຮຽນຈົບຊັ້ນໃດ, ແຕ່ເພິ່ນກໍເປັນຄົນທີ່ມີພອນສະຫວັນພິເສດ ແລະ ມີຄວາມມຸ່ງໝັ້ນ, ຕັ້ງໜ້າພັດທະນາຕົນເອງໃນຫຼາຍດ້ານ, ຈົນກາຍເປັນນັກຮັກຊາດທີ່ແທ້ຈິງ, ເປັນນັກຕໍ່ສູ້ທີ່ພິລາບອາດຫານ, ບໍ່ຫວາດຫວັ່ນຕໍ່ພວກສັດຕູ, ມີນ້ຳໃຈເສຍສະຫຼະອັນສູງສົ່ງ, ເປັນນັກໂຄສະນາຂົນຂວາຍສິນເຊື່ອທີ່ເກັ່ງກ້າສາມາດດຶງດູດ ແລະ ເຕົ້າໂຮມ ວາມສາມັກຄີບັນດາເຜົ່າ, ເຈົ້າກົກເຈົ້າເຫຼົ່າ ເຂົ້າມາຮ່ວມເປັນກຳລັງແຮງ, ເປັນຄົນກ້າຄິດ, ກ້າເຮັດ, ກ້າຮັບຜິດຊອບ ແລະ ຮູ້ແຕ່ລະໂອກາດກັບແມ່ນການເຄື່ອນໄຫວຂອງສັດຕູ. ອັນພິເສດ ເພິ່ນໄດ້ຖ່າຍທອດບົດຮຽນແຫ່ງການດຳເນີນສົງຄາມປ່ອງຫຼອນ, ເອົາກຳລັງນ້ອຍໆ ຕີກຳລັງຫຼາຍ, ຕີໄວເອົາຊະນະໄວ ແລະ ຖອຍໄວ. ມັນໄດ້ກາຍເປັນບົດຮຽນອັນລ້ຳຄ່າໃຫ້ກັບພວກເຮົາ. ເພື່ອຈົດຈຳບຸນຄຸນ ຄຸນງາມຄວາມດີຂອງເພິ່ນ ທີ່ໄດ້ອຸທິດຊີວິດເລືອດເນື້ອເຫື່ອແຮງ ເຂົ້າໃນການຕໍ່ຕ້ານພວກຈັກກະພັດຝຣັ່ງ ຈົນເພິ່ນເສຍຊີວິດຢ່າງພິລາດອາດຫານ ໃນວັນທີ 15 ພະຈິກ ປີ 1910 ລວມອາຍຸໄດ້ 57 ປີ. ເພິ່ນໄດ້ຈາກພວກເຮົາໄປເປັນເວລາ 100 ກວ່າປີແລ້ວ, ແຕ່ຊື່ສຽງ ແລະ ຄຸນງາມຄວາມດີຂອງເພິ່ນກໍຍັງຝັງເລິກຍືນຍົງຢູ່ໃນດວງໃຈຂອງພວກເຮົາຕະຫຼອດມາ ແລະ ໄດ້ຖືກບັນທຶກໄວ້ໃນປຶ້ມປະຫວັດສາດຂອງຊາດລາວ, ວີລະຊົນຄົນກ້າຫານ ໄດ້ຮັບນາມມະຍົດເປັນວີລະບຸລຸດຂອງຊາດລາວ. ທ່ານ ອົງແກ້ວ ແມ່ນນັກຕໍ່ສູ້ກູ້ຊາດທີ່ມີຄວາມອົງອາດກ້າຫານ, ຈົງຮັກພັກດີຕໍ່ຊາດ, ຍອມເສຍສະຫຼະເລືອດເນື້ອເພື່ອຊາດເພື່ອປະຊາຊົນ. ທ່ານ ອົງແກ້ວ ເກີດເມື່ອວັນທີ 17 ມິຖຸນາ ປີ 1853 ທີ່ບ້ານຈະກຳ ເມືອງກະລຶມ ແຂວງເຊກອງ ໃນຕະກຸນຂອງຊົນເຜົ່າກຽນ ຫຼື ກະເມ ເປັນສາມັນຊົນຜູ້ໜຶ່ງທີ່ກຳເນີດໃນຄອບຄົວທຸກຍາກ, ບໍ່ມີໂອກາດທີ່ຈະໄດ້ເຂົ້າຮຽນໃນໂຮງຮຽນຢ່າງເປັນລະບົບຕໍ່ເນື່ອງ ແລະ ກໍບໍ່ໄດ້ຮຽນຈົບຊັ້ນໃດ, ແຕ່ເພິ່ນກໍເປັນຄົນທີ່ມີພອນສະຫວັນພິເສດ ແລະ ມີຄວາມມຸ່ງໝັ້ນຕັ້ງໜ້າພັດທະນາຕົນເອງໃນຫຼາຍດ້ານ, ຈົນກາຍເປັນນັກຮັກຊາດທີ່ແທ້ຈິງ, ເປັນນັກຕໍ່ສູ້ທີ່ພິລາດອາດຫານ, ບໍ່ຫວາດຫວັ່ນຕໍ່ພວກສັດຕູ, ມີນ້ຳໃຈເສຍສະຫຼະອັນສູງສົ່ງ, ເປັນນັກໂຄສະນາຂົນຂວາຍຊົນເຊື່ອທີ່ເກັ່ງກ້າວສາມາດດຶງດູດ ແລະ ເຕົ້າໂຮມຄວາມສາມັກຄີບັນດາເຜົ່າ, ເຈົ້າກົກເຈົ້າເຫຼົ່າເຂົ້າມາຮ່ວມເປັນກຳລັງແຮງ, ເປັນຄົນກ້າຄິດ, ກ້າເຮັດ, ກ້າຮັບຜິດຊອບ ແລະ ຮູ້ກາລະໂອກາດກັບແມ່ນການເຄື່ອນໄຫວຂອງສັດຕູ. ອັນພິເສດ ເພິ່ນໄດ້ຖ່າຍທອດບົດຮຽນແຫ່ງການດຳເນີນສົງຄາມປ່ອງຫຼອນ, ເອົາກຳລັງນ້ອຍໆ ຕີກຳລັງຫຼາຍ, ຕີໄວເອົາຊະນະໄວ ແລະ ຖອຍໄວ. ມັນໄດ້ກາຍເປັນບົດຮຽນອັນລ້ຳຄ່າໃຫ້ກັບພວກເຮົາ. ເພື່ອຈົດຈຳບຸນຄຸນ ຄຸນງາມຄວາມດີຂອງເພິ່ນ ທີ່ໄດ້ອຸທິດຊີວິດເລືອດເນື້ອເຫື່ອແຮງ ຂາວໃນການຕໍ່ຕ້ານພວກຈັກກະພັດຝຣັ່ງ ຈົນເພິ່ນເສຍຊີວິດຢ່າງພິລາດອາດຫານ ໃນວັນທີ 15 ພະຈິກ ປີ 1910 ລວມອາຍຸໄດ້ 57 ປີ. ເພິ່ນໄດ້ຈາກພວກເຮົາໄປເປັນເວລາ 100 ກວ່າປີແລ້ວ, ແຕ່ຊື່ສຽງ ແລະ ຄຸນງາມຄວາມດີຂອງເພິ່ນກໍຍັງຝັງເລິກຍືນຍົງຢູ່ໃນດວງໃຈຂອງພວກເຮົາຕະຫຼອດມາ ແລະ ໄດ້ຖືກບັນທຶກໄວ້ໃນປຶ້ມປະຫວັດສາດຂອງຊາດລາວ, ວິລະຊົນຄົນກ້າຫານ ໄດ້ຮັບນາມມະຍົດເປັນວິລະບຸລຸດຂອງຊາດລາວ. ໃນຕະກຸນຂອງຊົນເຜົ່າກຽງ ຫຼື ເຜົ່າເໜືອ ເປັນສາມັນຊົນຜູ້ໜຶ່ງທີ່ກຳເນີດໃນຄອບຄົວທຸກຍາກ, ບໍ່ມີໂອກາດທີ່ຈະໄດ້ເຂົ້າຮຽນໃນໂຮງຮຽນຢ່າງເປັນລະບົບຕໍ່ເນື່ອງ ແລະ ກໍບໍ່ໄດ້ຮຽນຈົບຊັ້ນໃດ, ແຕ່ເພິ່ນກໍເປັນຄົນທີ່ມີພອນສະຫວັນພິເສດ ແລະ ມີຄວາມມຸ່ງໝັ້ນ ຕັ້ງໜ້າພັດທະນາຕົນເອງໃນຫຼາຍດ້ານ ຈົນກາຍເປັນນັກຮັກຊາດທີ່ແທ້ຈິງ, ເປັນນັກຕໍ່ສູ້ທີ່ພິລາດອາດຫານ, ບໍ່ຫວ່າດຫວັ່ນຕໍ່ພວກສັດຕູ, ມີນ້ຳໃຈເສຍສະຫຼະອັນສູງສົ່ງ, ເປັນນັກໂຄສະນາຂົນຂວາຍສຸດສ່ວນທີ່ເກັ່ງກ້າສາມາດດຶງດູດ ແລະ ເຕົ້າໂຮມຄວາມສາມັກຄີບັນດາເຜົ່າ ເປັນກຳລັງແຮງ ປານໃດ, ແຕ່ເພິ່ນກໍເປັນຄົນທີ່ມີພອນສະຫວັນພິເສດ ແລະ ມີຄວາມມຸ່ງໝັ້ນຕັ້ງໜ້າພັດທະນາຕົນເອງໃນຫຼາຍດ້ານ, ຈົນກາຍເປັນນັກຮັກຊາດທີ່ແທ້ຈິງ, ເປັນນັກຕໍ່ສູ້ທີ່ພິລາດອາດຫານ, ບໍ່ຫວາດຫວັ່ນຕໍ່ພວກສັດຕູ, ມີນ້ຳໃຈເສຍສະຫຼະອັນສູງສົ່ງ, ເປັນນັກໂຄສະນາຂົນຂວາຍຊວນເຊື່ອທີ່ເກັ່ງກ້າວສາມາດດຶງດູດ ແລະ ເຕົ້າໂຮມຄວາມສາມັກຄີບັນດາເຜົ່າ, ເຈົ້າກົກເຈົ້າເຫຼົ່າເຂົ້າມາຮ່ວມເປັນກຳລັງແຮງ, ເປັນຄົນກ້າຄິດ, ກ້າເຮັດ, ກ້າຮັບຜິດຊອບ ແລະ ຮູ້ກາລະໂອກາດ, ກຳແໜ້ນການເຄື່ອນໄຫວຂອງສັດຕູ. ອັນພິເສດ, ເພິ່ນໄດ້ຖ່າຍທອດບົດຮຽນແຫ່ງການດຳເນີນສົງຄາມກອງຫຼອນ, ເອົາກຳລັງມີໜ້ອຍຕີກຳລັງຫຼາຍ, ຕີໄວເອົາຊະນະໄວ ແລະ ຖອຍໄວ. ມັນໄດ້ກາຍເປັນບົດຮຽນອັນລ້ຳຄ່າໃຫ້ກັບພວກເຮົາ. ເພື່ອຈົດຈຳບຸນຄຸນ, ຄຸນງາມຄວາມດີຂອງເພິ່ນ ທີ່ໄດ້ອຸທິດຊີວິດເລືອດເນື້ອເຫື່ອແຮງ ເຂົ້າໃນການຕໍ່ຕ້ານພວກຈັກກະພັດຝຣັ່ງ ຈົນເພິ່ນເສຍຊີວິດຢ່າງພິລາດອາດຫານ ໃນວັນທີ 15 ພະຈິກ ປີ 1910 ລວມອາຍຸໄດ້ 57 ປີ. ເພິ່ນໄດ້ຈາກພວກເຮົາໄປເປັນເວລາ 100 ກວ່າປີແລ້ວ, ແຕ່ຊື່ສຽງ ແລະ ຄຸນງາມຄວາມດີຂອງເພິ່ນກໍຍັງຝັງເລິກຍືນຍົງຢູ່ໃນດວງໃຈຂອງພວກເຮົາຕະຫຼອດມາ ແລະ ໄດ້ຖືກບັນທຶກໄວ້ໃນປຶ້ມປະຫວັດສາດຂອງຊາດລາວ, ວິລະຊົນຄົນກ້າຫານ ໄດ້ຮັບນາມມະຍົດເປັນວິລະບຸລຸດຂອງຊາດລາວ. ທ່ານ ວົງແກ້ວ ແມ່ນນັກຕໍ່ສູ້ກູ້ຊາດທີ່ມີຄວາມອົງອາດກ້າຫານ, ຈົງຮັກພັກດີຕໍ່ຊາດ, ຍອມເສຍສະຫຼະເລືອດເນື້ອເພື່ອຊາດເພື່ອປະຊາຊົນ. ທ່ານ ວົງແກ້ວ ເກີດເມື່ອວັນທີ 17 ມິຖຸນາ ປີ 1853 ທີ່ບ້ານຈະກັງ ເມືອງກະລຶມ ແຂວງເຊກອງ ໃນຕະກຸນຂອງຊົນເຜົ່າກຽງ ຫຼື ເຜົ່າແງະ. ເປັນສາມັນຊົນຜູ້ໜຶ່ງທີ່ກຳເນີດໃນຄອບຄົວທຸກຍາກ, ບໍ່ມີໂອກາດທີ່ຈະໄດ້ເຂົ້າຮຽນໃນໂຮງຮຽນຢ່າງເປັນລະບົບຕໍ່ເນື່ອງ ແລະ ກໍບໍ່ໄດ້ຮຽນຈົບຊັ້ນໃດ, ແຕ່ເພິ່ນກໍເປັນຄົນທີ່ມີພອນສະຫວັນພິເສດ ແລະ ມີຄວາມມຸ່ງໝັ້ນຕັ້ງໜ້າພັດທະນາຕົນເອງໃນຫຼາຍດ້ານ, ຈົນກາຍເປັນນັກຮັກຊາດທີ່ແທ້ຈິງ, ເປັນນັກຕໍ່ສູ້ທີ່ພິລາດອາດຫານ, ບໍ່ຫວາດຫວັ່ນຕໍ່ພວກສັດຕູ, ມີນ້ຳໃຈເສຍສະຫຼະອັນສູງສົ່ງ, ເປັນນັກໂຄສະນາຂົນຂວາຍຊວນເຊື່ອທີ່ເກັ່ງກ້າສາມາດດຶງດູດ ແລະ ເຕົ້າໂຮມຄວາມສາມັກຄີບັນດາເຜົ່າ, ເຈົ້າກົກເຈົ້າເຫຼົ່າເຂົ້າມາຮ່ວມເປັນກຳລັງແຮງ, ເປັນຄົນກ້າຄິດກ້າເຮັດກ້າ ເຂົ້າໄປທາງໃດເອີຍ? ມາກັບໃຜ? ອອກເດີ ອອກເດີ ອອກເດີ. ຕອນນີ້ຖືວ່າແມ່ຂອງເຮົາກໍໄດ້ເລີ່ມແລ້ວເນາະ ກໍຂໍເຊີນທາງການນຳແຂວງ ແລະ ພາກສ່ວນຕ່າງໆເນາະ ທີ່ມາຮ່ວມໃນມື້ນີ້ ມາຕໍ່ແຖວເບື້ອງນີ້ເນາະ ເບື້ອງລົດນີ້ເນາະ.